ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ ຜູ້ ປາ ນົກຍາງເນາະ ຖືວ່າຫຼາຍພໍ່ແມ່ພີ່ນ້ອງ. ຜູ້ ຢູ່ ອັນນີ້ກະຄືນາຄອງພໍ່ແມ່ພີ່ນ້ອງເອີຍ ມານາຄອງນ້ອງສາເນາະ. ໂອ້ ປາ ນົກບິນເຕັມເລີຍພໍ່ແມ່ພີ່ນ້ອງ. ໂອ້ ມີແຕ່ນົກທັງເບິດແຖວນີ້. ໂອ້ ປາ ໂອ້ ນົກຍາງ ປາຕະ ໂອ້ ແບບບໍ່ຢ້ານຄົນເລີຍພໍ່ແມ່ພີ່ນ້ອງ. ໂອ້ ຄັນນຳບ້ານນ້ອງທົງນີ້ເສັດແລ້ວນົກນີ້ເນາະ ເສັດເບິດແລ້ວນົກນີ້ນະ ເຂົາຍິງເອົາໄປກິນເບິດແຫຼະ. ໂອ້ ມາຫາໜໍ່ໄມ້ຢູ່ນາຄອງເນາະ ມາຊົມບັນຍາກາດບ້ານນາ ຢູ່ບ້ານນາ ຢູ່ນາພໍ່ແມ່ພີ່ນ້ອງເອີຍ. ພາເຮົາຢາກໄປນາເຊກະ ອັນນີ້ມັນຄືນາຄອງ. ເອົາ ສະບາຍດີນ້ອງສາ ໄດ້ບໍ່ໜໍ່ໄມ້ນະ? ສະບາຍດີ. ໂອ້ ເຫັນນົກບິນຫຼາຍອີ່ຫຼີເບິ່ງ ຜູ້ ມັນຮ້ອງອາກອາກອາກຢູ່. ອ່ະ ດຽວ ມາເລາະເບິ່ງ ມາເລາະເບິ່ງນົກມັນບິນມານີ້ເນາະ ມັນຊິລົງນີ້ບໍ່? ຄືໄອ້ທົງ ໜໍ່ໄມ້ພົ່ນ ໜໍ່ໄມ້ພົ່ນບໍ່? ແປັບໜຶ່ງ. ໂອ້ ມັນບິນລົງນີ້ເນາະພໍ່ແມ່ພີ່ນ້ອງ. ອໍ ຫຼາຍອີ່ຫຼີ ໂອ້ ໂອ້ ປາ ມັນງອຍຢູ່ໃນນີ້ເລີຍພໍ່ແມ່ພີ່ນ້ອງ. ດຽວຊູມເຂົ້າໄປ ໂອ້ ນົກ ໂອ້ເນາະ ງອຍເຕັມເລີຍແຖວນີ້. ໂອ້ ທາງນ້ອງທົງຊູມເຂົ້າໄປເນາະ. ໂອ້ ນົກງອຍຢູ່ຫັ້ນເຕັມເລີຍພໍ່ແມ່ພີ່ນ້ອງ ຢູ່ກາງນາຕອນນັ້ນເນາະ ອຸດົມສົມບູນເນາະ ແຖວບ້ານນ້ອງສາເພິ່ນ ມີແຕ່ນົກໂຕໃຫຍ່ໆ. ໄປ ໜໍ່ໄມ້ກໍມີແຕ່ໜໍ່ນ້ອຍ ໜໍ່ໄມ້ແຖວນີ້ມັນບໍ່ມີໜໍ່ໃຫຍ່ເນາະ ມີແຕ່ໜໍ່ນ້ອຍໆ. ບໍ່ແມ່ນເຂົາຫາເບິດປ່າແລ້ວບໍ? ໂອ້ ຂ້ອຍມາເຈາະເບິ່ງນົກນີ້ນະ. ໂອ້ ຢູ່ຫັ້ນເຕັມເລີຍເນາະ. ອໍ ຕະ ໄປ ດຽວຊູມເຂົ້າໃກ້ໆເນາະ ຫຼາຍໝ່ອງນີ້. ໂອ້ ອັນນີ້ຄືນົກຍາງເນາະພໍ່ແມ່ພີ່ນ້ອງ ໄປໃກ້ກະບໍ່ຄ່ອຍໄດ້ປານໃດເນາະ. ໂອ້ ໂອ້ ງອຍເຕັມເລີຍ ແຕ່ວ່າມັນບໍ່ໄດ້ຢ້ານຄົນເນາະ ນະ. ໂອ້ ທາງນ້ອງທົງກະຢູ່ໃກ້ຢູ່ເນາະ. ໂອ້ ຢູ່ໃກ້ຢູ່ໄດ໋ນີ້ນະ ແຕ່ວ່າມັນກະບໍ່ບິນໄປ. ໄປ ມື້ກີ້ນີ້ຍັງບໍ່ຄ່ອຍແຈ້ງປານໃດເນາະພໍ່ແມ່ພີ່ນ້ອງ ທາງນ້ອງທົງຊູມເຂົ້າໄປນະ. ນົກອີ່ຫຍັງ? ໂອ້ ຈັກນົກອີ່ຫຍັງເນາະ ປີກມັນຂາວໆດຳໆເນາະພໍ່ແມ່ພີ່ນ້ອງ. ດຽວຊູມເຂົ້າໄປອີກ. ໂອ້ ມັນບໍ່ຄ່ອຍຊັດເຈນປານໃດເນາະພໍ່ແມ່ພີ່ນ້ອງເນາະ. ຖືວ່າຫຼາຍ ປະມານ 100 ກວ່າໂຕເນາະ ຊິປະມານນີ້ແຫຼະເນາະ ເຕັມຢູ່ແຖວນີ້ນະ 100 ປາຍໂຕເນາະພໍ່ແມ່ພີ່ນ້ອງເນາະ. ໂອ້ ປະມານ 100 ປາຍໂຕນີ້ແຫຼະ ນົກຢູ່ໃນນີ້. ຕະ ຖືວ່າຫຼາຍໂຕ. ອັນນີ້ເປັນນາເຂົາເນາະ ບໍ່ແມ່ນນານ້ອງສາເນາະ ແຕ່ວ່າໃກ້ໆກັບນາຄອງພໍ່ແມ່ພີ່ນ້ອງເອີຍ. ໄປຫາໜໍ່ໄມ້ຕໍ່ເນາະ. ມື້ກີ້ນີ້ເຫັນນົກເນາະ ທາງນ້ອງທົງເລີຍຕື່ນເຕັ້ນແດ່ໜ້ອຍໜຶ່ງ ເພາະວ່າບໍ່ເຄີຍເຫັນນົກຫຼາຍປານນີ້ພໍ່ແມ່ພີ່ນ້ອງເອີຍ. ສ່ວນຫຼາຍກໍເຫັນດ້າມໂຕສອງໂຕ. ອັນນີ້ນົກຍາງຂາວເນາະ ເຕັມເບິດເລີຍ ປະມານ 100 ກວ່າໂຕພໍ່ແມ່ພີ່ນ້ອງເອີຍ. ແຖວບ້ານນ້ອງສາເພິ່ນ. ທາງໃດ? ໂອ້ ທາງນ້ອງສາອ້ອມໄປທາງໃນເລີຍ. ທາງລຸງທົງເພິ່ນອ້ອມໄປທາງໜຶ່ງອີກ. ໄດ້ບໍ່? ໄດ້ຢູ່ນະ. ໄດ້ແຕ່ໜ້ອຍ ໂອ້ ນ້ຳປັກ. ໂອ້ ໄປ ມາເດໃຫ້ແມ່ FC ເບິ່ງວ່ານົກຫຼາຍຂະໜາດ. ບັດນີ້ມາຫາໜໍ່ໄມ້ຕໍ່. ທັງພໍ່ທັງແມ່ເພິ່ນໄປງານເນາະ. ຄືວານນີ້ລາວກໍໄປແຫຼະງານນັ້ນນະ. ມັນລຽນຕິດກັນເດ້. ບໍ່? ໜໍ່ໄມ້ໂພດ. ມີແຕ່ໜໍ່ນ້ອຍໆເນາະ. ຖ້າເຮົາໄປຫາຢູ່ເຊນະ ໜໍ່ໃຫຍ່ກວ່ານີ້. ຄືບໍ່ໄປຫາເອົາໜໍ່ໃຫຍ່ໆວະ? ເດັກນ້ອຍເຂົາກໍໄປໂຮງຮຽນໝົດແລ້ວເນາະ ມີແຕ່ທາງນ້ອງທວງກັບນ້ອງສາຢູ່ເຮືອນ. ໜໍ່ນ້ອຍໆ ເອົາເລີຍ ເອົາມາກິນໜ້ອຍເຮົາ ແກງກິນ. ຫຶ ໜໍ່ຝົນນະ ທາງນີ້ແມ່ນບໍ່? ແມ່ນໜໍ່ຝົນ. ໜໍ່ນ້ອຍໆ ກໍຄືມາແກງມັນແຊບ ຄືແຊບ ຂຶ້ນໄປຫາຢູ່ເທິງກໍໄດ້ວ່ານະ ເທິງນັ້ນຫັ້ນນະ. ເທິງໃດ? ເດ້ນະ ແຕ່ເຮົາຕ້ອງຂຶ້ນລົດໄປຈອດມັນຢູ່ໃນຕົ້ນຕານກ່ອນ ໄດ້ບໍ່? ລອກຄໍລົດໄວ້ມັນກໍບໍ່ເປັນຫຍັງເນາະ. ເອົາໄວ້ ດຽວມັນໜໍ່ນ້ອຍເກີນໄປກໍໄດ້. ຂ້ອຍສະອອນນົກຢູ່ໃນນີ້ບັກຫຼາຍນີ້. ເອົາກໍໄດ້ຕິ? ໄດ້ ຊິເປັນຫຍັງ ເອົາໄດ້ ໄປ ເຮັດແຮວເອົານີ້ໄດ້ເລີຍ ໄດ້ເນາະ. ເອົາ ບັດນີ້ເນາະ ມາຫາໜໍ່ໄມ້ພໍ່ແມ່ພີ່ນ້ອງ. ໂອ້ ຍ້າຍໝ່ອງເລີຍ ຫາໝ່ອງນີ້ເນາະ. ບັດນີ້ໜໍ່ໄມ້ແຖວນີ້ກໍລຽນຢູ່ເຕັມເນາະ ແຕ່ຫາກມີແຕ່ກໍໜໍ່ໄມ້ບໍ່ມີເລີຍ. ມີແຕ່ອັນຕາໜໍ່ໄມ້ພໍ່ແມ່ພີ່ນ້ອງ ບໍ່ມີໜໍ່ມັນ. ໜໍ່ມັນຄົນຫາເບິດແລ້ວ. ຕາມັນກໍແຊບຢູ່ເດ້ໜໍ່ໄມ້ນີ້. ເອົາຂາວໆ ຈະໄດ້ຂອງເນາະ. ແມ່ນ. ເອົາ ບໍ່ຖືກປະ. ເອົາ ມາ ບັດນີ້ເນາະ ອ້າຍທົງພາແມ່ປຸ້ງມາເລາະນາ. ແມ່ປຸ້ງ ແລະ ພານ້ອງທົງມາເລາະນາເນາະ. ທາງນ້ອງທົງກໍບໍ່ຮູ້ທາງມາ ທາງນ້ອງສາພານ້ອງທົງມາຫາເລາະເອົາໜໍ່ໄມ້ພໍ່ແມ່ພີ່ນ້ອງ. ມາແກງກິນເນາະ. ແມ່ນ. ໜໍ່ໄມ້ກໍມີແຕ່ຕະປູດເນາະ ເພາະວ່າຝົນເຮົາກໍຕົກເນາະ. ແມ່ປຸ້ງເພິ່ນຮູ້ຖິ່ນແຖວນີ້ພໍ່ແມ່ພີ່ນ້ອງເອີຍ. ມື້ອື່ນກໍຊິມາເລື້ອຍໆແຫຼະ. ເອົ້າ ບໍ່ເຫັນ ສັບປາຍມັນລະຢ່າຖິ້ມ. ແມ່ປຸ້ງ ຮະ ພຸ້ນໄປເລາະທາງນັ້ນໄປ. ໂດຍ ໂດຍ ນັ້ນກ່ອນ ເອີ້ນແມ່ປຸ້ງແລ້ວເດ້ບາດນີ້. ເຫັນບໍ່ເດີ ໂຕຕໍ່ໄມ້ເນາະ ຕະປູເປັນພຸ້ນນະ. ອ້າຍທົງຢາກໄປທາງໃດ ຍ່າງກ່ອນເອື້ອຍ. ຍ່າງມາທາງນີ້ກ່ອນໂລດເລີຍຊະ. ເອົາ ຖືວ່າບໍ່ໄດ້ໜໍ່ໄມ້ເນາະ ກະໄດ້ກະບໍ່ຫຼາຍພໍ່ແມ່ພີ່ນ້ອງ. ບໍ່ໄດ້ໜໍ່ໄມ້ກະມາຊົມບັນຍາກາດທົ່ງໄຮ່ທົ່ງນາເນາະພໍ່ແມ່ພີ່ນ້ອງ. ຜູ້ນ້ອງສາເພິ່ນກະເຂົ້າຫາໜໍ່ໄມ້. ໂອ້ ໜໍ່ນັ້ນນະ. ພໍທາງນ້ອງສາໄປຫາຢູ່ຊິ ເປັນທຳມາຫາຢູ່ນາຄອງ ເພາະວ່າຄົນຫາຫຼາຍນະ. ນາຄອງກໍມີຄົນມາຫາຄືເກົ່າ. ເຊກໍ ໂອ້ ຫາເຂົາ ຢູ່ນີ້ນະ ຂອງຢູ່ຂອງກິນກໍຫຼາຍເນາະພໍ່ແມ່ພີ່ນ້ອງ. ໜໍ່ໄມ້ ແລ້ວກະນົກໜູ ແລ້ວກະປາຫຍັງຫຼາຍໆຢ່າງພໍ່ແມ່ພີ່ນ້ອງເອີຍ. ສຽມເຮົາກໍບໍ່ຢາກເຂົ້າເລີຍເນາະ. ຖ້າມາຢູ່ນີ້ກະສະບາຍໄປແນວໜຶ່ງເນາະ ຂອງຢູ່ຂອງກິນກໍບໍ່ອຶດພໍ່ແມ່ພີ່ນ້ອງ. ແບບວ່າບໍ່ຢາກເສຍເງິນເນາະ. ແມ່ນ. ເສຍເງິນແຕ່ເຕີມນ້ຳມັນລົດຫັ້ນແຫຼະ. ເບິ່ງຫາຂ້າງນັ້ນກ່ອນ. ບັນຍາກາດແບບລົມໆ ໜ້ອຍໜຶ່ງ ພໍດີເຢັນ. ເກາະເສື້ອ ແປງຜົມ. ເຮົາກໍແນມເບິ່ງ ຖ້າມັນບໍ່ມີເຮົາກໍໄປກ່ອນ. ທາງໄອ້ທົງເພິ່ນເອົາແມງດາ ລະວັງມັນຕອດໄດ໋ໄອ້ທົງ. ຈັບເອົາອັນນັ້ນມາລະ ດຶງເລີຍກໍໄດ້. ຮຽບຮ້ອຍ. ແມງດາ ອີຫຍັງໄອ້ທົງຄືຂຶ້ນຈັບອັນນີ້ ມັນບິນນະ. ຄືໃຫ້ມັນບິນຂຶ້ນ. ປາໂທ້ ເດັດອອກໄອ້ທົງ ຕີນມັນນະ. ເຂົາໃສ່ອັນມອງເນາະ ເຂົາໃສ່ມອງ ໂດຍ ຂັງເຂົ້າເຂົາ ຖືກນົກເຕັມເລີຍ ແຕ່ວ່າມັນຕາຍໄປແລ້ວ ເປັນທີ່ເຮົາປົດເອົາແຫຼະ. ແມ່ນ ເຂົາຂັງບໍ່ໃຫ້ມັນກິນເຂົ້າເຂົາຊື່ໆ ໄດ໋ທົງເອີຍ. ແມ່ນ ເຂົາບໍ່ໄດ້ປົດເອົາເນາະ. ແມ່ນ ໄປ ໃສ່ຂອງ. ອ້າວ ເລາະຫາກິນແບບທຳມະຊາດເລີຍເນາະ ສ່ວນຮູກະປູຫຍັງກະມີເບິດ. ເດັດອັນນັ້ນມັນອອກເລີຍທົງ. ທາງໃດ? ເດັດຕີນອອກກໍໄດ້. ທາງນ້ອງສາອາດຈະເວົ້າບໍ່ສຸພາບແດ່ເດີ ກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ໂຫ ເບິ່ງໄອ້ທົງໂຕໃຫຍ່ເຕີບບໍ່? ເອົາ ໄດ້ແມງດາແລ້ວເນາະ ມັນບິນຂຶ້ນໄປອັນຕຳເອົາອັນນັ້ນ ມອງເຂົາ ມອງເຂົາໃສ່ດັກອັນນົກ ຕອນທີ່ເຂົ້າເຂົາຍັງບໍ່ອັນນັ້ນເນາະ. ເຂົາຍັງບໍ່ໄດ້ກ່ຽວເຂົ້າ ແຕ່ວ່າເຂົາບໍ່ໄດ້ກູ້ເລີຍ ພໍ່ແມ່ພີ່ນ້ອງ. ເພາະວ່າມັນຂາດຢູ່ເດ້ ເຂົາບໍ່ໄດ້ຂາດເລີຍ. ມັນຂາດແລ້ວເຂົາກໍເລີຍປະເລີຍ ປະເລີຍ ພັດໂຕທີ່ມັນຍັງບໍ່ຂາດປານໃດກໍ ມັນກໍຖືກນົກເນາະ ໂຕທີ່ມັນຂາດກໍແລ້ວໄປ ໂຕມັນບໍ່ຂາດມັນກໍຕຳນົກ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາພັດມາບໍ່ທັນເນາະ ຖ້າເຮົາມາທັນນີ້ເຮົາເອົາເລີຍນົກນີ້. ເພາະວ່າເຂົາດັກອັນເຂົ້າເຂົາຊື່ໆ ຢ້ານນົກອີ່ຫຍັງມາກິນເຂົ້າ ພໍ່ແມ່ພີ່ນ້ອງ ເພາະວ່າແຖວນີ້ມັນນົກອີ່ຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ. ຜູ້ ນ້ອງສາວເພິ່ນກໍໄປຫາໜໍ່ໄມ້ທາງນັ້ນແຫຼະ. ຜູ້ ນ້ອງສາວເພິ່ນເຫັນໜໍ່ໄມ້ແລ້ວເນາະ. ເອົາ ຜູ້ ນ້ອງສາວເພິ່ນຈົກເອົາໜໍ່ໄມ້ ພໍ່ແມ່ພີ່ນ້ອງ. ອັນນີ້ມັນຊິແຊບ. ແໜງມັນນີ້. ແໜງອັນໜຶ່ງຂ້ອຍເຫັນຕອນພວກຢູ່ລຸ່ມຢູ່ນີ້ນະ. ກໍອ້ອມໄປທາງນັ້ນ. ໃສ່ເບິ່ງ ອ້ອມມາເບິ່ງທາງນີ້ເນາະ. ພີ້ ເບິ່ງ ຫາເບິ່ງໜໍ່ໄມ້ນຳນ້ອງສາເພິ່ນກ່ອນເນາະ. ມາເບິ່ງ. ອໍ ອອກນາຄູ່ມື້ແຫຼະ ທາງນ້ອງທົງກໍໄດ້ ຊິອອກມາທາງນີ້ແຫຼະເນາະ. ວ້າວ ຫຍັງກໍກົມ. ເລື່ອງຂອງຢູ່ຂອງກິນກໍສະບາຍ ພໍ່ແມ່ພີ່ນ້ອງ ຫານັ້ນຫານີ້ມາຂາຍໃຫ້ເຂົາກໍໄດ້ເດ້ເນາະ. ໄດ້ ໄປສັ່ນແມງ ໄປສັ່ນແມງຂະໜູນມາຂາຍກໍໄດ້. ແຕ່ວ່າບໍ່ມີໝູ່ ທາງນ້ອງທົງກໍໄດ້ ມາພີ້ກໍບໍ່ໄດ້ມີໝູ່ເນາະ ຈັກບໍ່ຮູ້ວ່າຊິຊວນຜູ້ໃດ. ໄປເນາະ ມາເບິ່ງໃກ້ໆເລີຍ. ວ້າວ ເອົາ ຕາມໄປອອກກ່ອນເນາະ. ທາງນັ້ນມີບໍ່ທົງ? ນີ້ເລີຍ. ຫາໄປກິນນີ້ແຫຼະ ຫາໄປ ຫາໄປ. ເລາະຫາທາງໃດຕໍ່? ພາກັນໄປເກັບເປັນຂັນມາເນາະ. ເອົາ ໂອ້ ນ້ອງສາວເພິ່ນຫັກເອົາແໜງເອົາອີ່ຫຍັງນີ້ແຫຼະ ເພາະວ່າມັນກະມີຫຼາຍຢູ່ເນາະ. ນີ້ເລີຍ. ໝ່ອງທີ່ເພິ່ນບໍ່ຫາກໍມີແຫຼະ ເພາະວ່າມັນຫຼາຍ. ລົດເຮົາກໍບໍ່ຕ້ອງຢ້ານວ່າຊິເສຍ ເພາະວ່າຢູ່ນາຄອງແບບຄົນກະ ບໍ່ໄດ້ສູ່ມາໄດ້ທາງກະຊວງ. ບໍ່ ເພາະວ່າເພິ່ນກະດູດເຂົ້າຮຽບຮ້ອຍ. ເພິ່ນບໍ່ເສຍດອກລົດນະ ລັອກຄໍໄວ້ຮຽບຮ້ອຍແລ້ວ. ໄປຫາເລາະເບິ່ງອັນນີ້ກ່ອນເນາະ. ໂດຍ. ໄປເລາະເບິ່ງອັນມອງເຂົາກ່ອນ ເຂົາປະຄ້າງໄວ້ແບບນີ້ນະ ອາດຈະມີຫວັງນົກຖືກແດ່ເນາະ ພໍ່ແມ່ພີ່ນ້ອງ. ຜູ້ນ້ອງສາເພິ່ນກະເລາະຫາໜໍ່ໄມ້ຕໍ່ໄປ ຈົນພໍກິນພຸ້ນແຫຼະເນາະ. ອ້າຍທົງກຳລັງຕີໄມ້ເນາະ ຕີກໍໄຜ່ ເຂົ້າໄປເອົາໜໍ່ໄມ້ໜ່ອຍໃຫຍ່. ສັບແປ້ງໄດ້ນີ້ ຕີເຂົ້າໄປອີກອ້າຍທົງ. ຂ້ອຍສັບເອົາເດີ ດຽວຂ້ອຍສັບເອງ ຕີເຂົ້າໄປອີກໃຫ້ຂ້ອຍ. ມັນບໍ່ໄດ້ລະ. ໂດຍ ດຽວຂ້ອຍຊິໄປສັບເອງກໍໄດ້. ບາດນີ້ເນາະ ທາງນ້ອງສາເພິ່ນກໍສັບໜໍ່ໄມ້ ພໍ່ແມ່ພີ່ນ້ອງ. ເອົ້າ ບໍ່ແມ່ນບໍ່? ຄົນຫາເຂົາຢູ່ທາງໃນພຸ້ນເດີ. ຈັກຊິເອົາໄດ້ຢູ່ບໍ່ນ້ອງທົງ? ຂອງຢູ່ຂອງກິນຫຼາຍແຖວນີ້ ພໍ່ແມ່ພີ່ນ້ອງ. ໄດ້ນັ້ນຈັກໂຕລະ? ແມງດາໄດ້ຢູ່ ແມງດາເປັນ ສອງໂຕ ສອງສາມໂຕແມງດາເປັນ ສາມໂຕແມງດາເປັນ ຄືວ່າໄດ໋. ໂດຍ. ແມງດາເປັນໄດ້ສາມໂຕ ແລ້ວກະແມງດາຕາຍພ້ອມເນາະ. ມັນຖືກມອງເຂົາ ພໍ່ແມ່ພີ່ນ້ອງ ມອງທີ່ເຂົາຂັງນົກເນາະ ທີ່ເຂົາຂັງຕອນທີ່ເຂົ້າເຂົາຍັງມີຢູ່. ອັນນີ້ເຂົາກ່ຽວອອກເບິດແລ້ວເນາະ ເຂົາດູດເຂົ້າອອກເບິດແລ້ວ ເຂົາເອົາລົດດູດເອົາເລີຍ. ໃຊ້ລົດດູດແຕ່ດົນແລ້ວ ບ້ານຂ້ອຍມີແຕ່ຕາກເທົ່ານັ້ນນະ. ຊິໄດ້ບໍ່ທົງໜໍ່ໄມ້ໜໍ່ບັກໃຫຍ່ນະ? ລາຄາດູດນີ້ເທົ່າໃດ? ແພງເດີ ອັນນີ້ກໍບໍ່ຮູ້ຄືກັນ ຮູ້ແຕ່ວ່າແພງ. ຮູ້ແຕ່ວ່າແພງ ແຕ່ບໍ່ຮູ້ວ່າລາຄາເທົ່າໃດ. ເຮົາຕ້ອງໄປເບິ່ງໄຮ່ນາວ່າຂະໜາດເທົ່າໃດເທົ່າໃດ. ສັບໄດ້ບໍ່ທົງ ຫຼືວ່າອ້າຍທົງຊິເປັນຄົນສັບບໍ່? ເອົາ ໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ສັບມາເລີຍ. ມັນສັບບໍ່ໄດ້ເລີຍນີ້ ສຽມມາສັບບໍ່ ເຮັດຈັ່ງໃດວ່າ ຄິດກ່ອນ ເບິ່ງ ອອກກໍໄດ້. ເອົາ ໂອ້ ນ້ອງສາເພິ່ນສັບແລ້ວເນາະ ໜໍ່ໄມ້. ທ້ອງໃຫຍ່ເລີຍ ກົ້ມຫຼາຍກໍບໍ່ໄດ້. ສັບເອົາ ສັບເອົາ ສ່ຳໃດກໍສັບໂລດ. ອ້າຍທົງນັ້ນນະ ໂອ້ຍ ໝຸ່ນຜູ້ ອ້າຍທົງໝູ່ເຮັດໝຸ່ນເບິດແຫຼະ. ໜໍ່ບັກໃຫຍ່ກໍໄດ້ແຕ່ປາຍມັນ ກໍຕາມມາໂລດ ໄດ້ສ່ຳໃດກໍເອົາ ດີກວ່າເຮົາບໍ່ໄດ້. ໜໍ່ບັກໃຫຍ່ເນາະນີ້ ອ້າຍທົງນະ ໂອ້ຍ ປະ ໄດ້ແຕ່ເຫງົາມັນ. ພໍແລ້ວບັດນີ້ ມີທາງໃດ ຫາກໍອື່ນ ມີທາງໃດອີກບັດນີ້? ໂອ້ ຕອນນີ້ທາງອ້າຍທົງເພິ່ນກຳລັງເລາະໄປຫາໜໍ່ໄມ້ເນາະ. ບັນຍາກາດເຢັນໆເລີຍເນາະ. ຫາ ໂອ້ ລະຂຶ້ນໄປນີ້ເນາະ. ເອົາ ອອກມາຫາແຖວນີ້ເນາະ ວ່າໜໍ່ໄມ້ຊິມີບໍ່ແຖວນີ້ເນາະ. ໂອ້ ແຖວນີ້ກະເພິ່ນກະໃສ່ມອງບໍ່ຮູ້ຈັກ ໂອ້ ປຽກໄປເລີຍ. ໂອ້ ໝາກເບັດເຂົາຕິອັນນີ້ເນາະ. ແມ່ນ. ໝາກເບັດເຂົານີ້ ຕອນນ້ຳຖ້ວມເຂົ້າມາໃສ່ເບັດເດ້. ແຖວນີ້ນ້ຳຖ້ວມບໍ່? ເນາະ ໂອ້ ນ້ຳຖ້ວມສູງເຕີບເນາະ ພໍ່ແມ່ພີ່ນ້ອງ. ໂອ້ຍ ນ້ຳຖ້ວມ ໂອ້ຍ. ໂອ້ ໝາກເບັດຈົນຄ້າງຢູ່ເທິງໆ. ອັນນີ້ກໍສາຍໝາກເບັດເຂົາ. ມາແຖວນີ້ເນາະ ບໍ່ໄດ້ໜໍ່ ໄດ້ແຕ່ແໜງ ພໍ່ແມ່ພີ່ນ້ອງ. ເທື່ອໜ້ານີ້ໄປທາງອັນນັ້ນບໍ່? ໄປເຊບໍ່? ໄປເຊ. ມາແຖວກາງນານີ້ມີແຕ່ອັນແໜງມັນ ບໍ່ມີໜໍ່ເນາະ. ໂອ້ ທາງນ້ອງສາກໍງັດປວດໆໄປປວດໆມາ ຈັ່ງໃດກໍເສຍໝາກນີ້ກໍພໍແຮງແຫຼະ. ໄດ້ແຕ່ອັນນີ້ ອ່ະ ໄປ ໄປ ໄປຕໍ່. ພໍ ຊ່ວງນີ້ຄົນຫາໜໍ່ໄມ້ຫຼາຍເນາະ ໜໍ່ໄມ້ກໍມັນຂຶ້ນ ເດ້ນີ້ ນີ້ ໜໍ່ໄມ້ ໜໍ່ມັນນະ ໜໍ່ນ້ອຍໆ ແໜງໆ ເດ້ ເດ້ຫະ ທາງໃນສອງອັນ ນີ້ ໂຕນີ້ກັບໂຕນີ້ກັບໂຕນີ້. ຖ້າເຮົາບໍ່ເບິ່ງຄັກໆ ມັນກໍບໍ່ໄດ້ເນາະ. ປານີ້ ເອົາໄປແກງແຊບໆເລີຍເນາະ. ຫັກໄດ້ບໍ່? ບໍ່ປ່ຽນຄ່ອຍບໍ່? ຮະ? ຫັກໄດ້ຢູ່ນະ ບໍ່ປ່ຽນຄ່ອຍນະ. ເອີ ນີ້ເລີຍ ອ້າວ ສາມອັນນີ້ເນາະ ໄປ ໄປຫາຕໍ່ໄປເລີຍ ໄປ ໄປຕໍ່ເນາະ. ຕອນແລກກະມາຂ້າງນີ້ເນາະ ຕອນແລກກະໄປຂ້າງນັ້ນເນາະ ພໍ່ແມ່ພີ່ນ້ອງ ແລ້ວກະມາຂ້າງນີ້ບັດນີ້. ບັນຍາກາດເຢັນວ່າ ມີບໍ່? ໄປ ຄົ້ນຫາຫຼາຍ ມັນກໍເລີຍ ມັນຕົງ ມັນຂຶ້ນບໍ່ທັນ. ໂອ້ ນ້ອງສາຄືນັ່ງຄັກແທ້ນີ້. ຮະ? ຄືນັ່ງຄັກແທ້. ນັ່ງ ເຫັນນະ ໜໍ່ໄມ້ນະ ຄືເຂຍຄັກແທ້. ນາທີກໍເອົາສຽມເຂຍອອກມາ ເພິ່ນເອົາມືຈົກ. ເພິ່ນຫາເບິດແລ້ວເນາະ. ແມ່ນ ອ່ະ ເບິດແຫຼະ ກໍໜໍ່ໄມ້ກໍເນາະ. ຍັງບໍ່ເບິດ. ບໍ່ເບິດບໍ່? ພໍບໍ່ເຮົາບັດນີ້? ແມ່ນແລ້ວ. ບໍ່ເບິດກໍພໍເນາະ ເພາະວ່າມັນກໍ ເຮົາກໍເລາະໄປໄກລະ. ແມງດາສອງໂຕ ໂຕທີສາມໄປໃສເດ? ລະວັງມັນຕອດໄດ້ ເຫັນບໍ່ກະ? ໂດຍ ໄປຊິຈຸບເຂົ້າມືສະຕິເຮົາ. ອ້າວ ແມງດາ ອັນນີ້ຄືມີແຕ່ສອງໂຕນະ. ເດ້ ບໍ່ເຫັນວ່າມັນຕີງອມໆເມື່ອກີ້. ຢູ່ໃສນີ້ນະ? ບໍ່ແມ່ນແຫຼະ ຫຼືວ່າມີແຕ່ສອງໂຕນີ້ບໍ່ວະ? ຮະ? ຫຼົງກ້ຳແລ້ວ ຢ້ານມີແຕ່ສອງໂຕນີ້ນະ. ສອງໂຕອັນນີ້ເລີຍ. ວ້າວ ແມງດາເນາະ. ເດ້ ໜໍ່ໄມ້ເຮົາກໍໄດ້ຫຼາຍຢູ່ເນາະ. ແມ່ນ. ໄດ້ພໍແກງຢູ່ ນີ້ເລີຍເນາະ. ໂຕໃດເຮົາເອົາບໍ່ໄດ້ເຮົາກໍປະ ປະຢູ່ເນາະ. ໂອ້ຍ ເອົາ ຂອງກິນທຳມະຊາດເນາະ ພໍ່ແມ່ພີ່ນ້ອງ. ຢູ່ແຖວນີ້ມັນກະຢູ່ໄກແບບເມືອງແດ່ຈັກໜ່ອຍ ຂອງຢູ່ຂອງກິນກະບໍ່ອຶດເນາະ ພໍ່ແມ່ພີ່ນ້ອງເນາະ. ແບບຂອງບ້ານໆເນາະ. ແມ່ນ ບໍ່ຄືຢູ່ແຖວອັນນ້ອງທົງຢູ່ ມັນຢາກແບບ ມັນຍັງບໍ່ ມັນໄດ້ຊື້ເອົາເນາະ. ແມ່ນ ອັນນັ້ນມັນຍັງເປັນເມືອງຢູ່ເນາະ ແຖວນັ້ນນະ ຫາກິນກໍໄດ້ໜ້ອຍ. ສ່ວນທາງນ້ອງສານີ້ເປັນບ້ານນອກອີ່ຫຼີເນາະ. ແຖວນີ້ມັນແບບເຂດນອກອີ່ຫຼີເນາະ ແນມໄປທາງໃດມີແຕ່ປ່າ ພໍ່ແມ່ພີ່ນ້ອງແຖວນີ້. ຖ້າເຮົາຢາກອັນນ່າ ໄປຊື້ຂອງຢູ່ຂອງກິນແບບຢູ່ໃນຕະຫຼາດກໍໄກໜ້ອຍທົ່ງເນາະ. ແມ່ນ ໄກເຕີບ ໝ່ອງທີ່ໄປຊື້ກິນກໍຢູ່ແຖວແກ້ງກອກເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນແຖວນີ້ບ້ານກະດານ ພໍ່ແມ່ພີ່ນ້ອງ. ແມ່ນ ອັນນີ້ກໍຊິເປັນນາຄອງເດ້. ໂຕມື້ນະເຮົາໄປນະເປັນນາໂຄງ ຖ້າເຮົາຢາກໄປນາເຊກໍໄປບໍ່ໄດ້ແລ້ວ ຂົວຂ້າມກໍບໍ່ມີແລ້ວ ນ້ຳພັດໄປນຳມາ. ຂົວຂ້າມມັນໂຕເຮົາຂ້າມໄປປີນັ້ນນັ້ນໃດ໋. ໂດຍ. ບໍ່ມີເລີຍ. ບໍ່ໄດ້ໄປເຊ ຕ້ອງຂຶ້ນເຮືອຂ້າມ. ບໍ່? ໂດຍ. ນ້ຳມັນຂຶ້ນບໍ່ປີນີ້? ແມ່ນລະມັ້ງ. ເຮົາກໍບໍ່ໄດ້ໄປເນາະປີນີ້ເນາະ ໝ່ອງທີ່ນ້ອງທົງໄປປີແລ້ວນີ້ ຕອນທີ່ນ້ອງທົງມາຕອນແລກໆເນາະ ກະນາໂຕນັ້ນເປັນນາເຊບໍ? ແມ່ນ ເປັນນາເຊ ນາແຊງ. ນາເຊ ນາແຊງ ນາກະເຮັດໄດ້ທຸກປີຫັ້ນແຫຼະ ເວົ້າງ່າຍໆກະ. ແມ່ນ ເພິ່ນຍັງຊິໄປໄຖນານະ ໄຖນາໂຄກ ແລ້ວກໍຊິໄຖນາຄອງນີ້ແຫຼະ. ບໍ? ແມ່ນ ທາງພໍ່ນ້ອງສາກໍຍັງຊິໄຖນາຄອງ. ນາອັນນີ້ຫັ້ນໃດ໋? ແມ່ນ. ເພາະວ່າດູດເຂົ້າກໍແລ້ວ ບໍ່ໄດ້ໄຖນາຄອງກະ ບັດນີ້ກໍມີແຕ່ຊິໄຖຫູດໃໝ່ ແລ້ວກໍຊິຫວ່ານໃໝ່ ແລ້ວກໍເຮັດນາທຸກປີ ທຸກປີນະ ເວົ້າແລ້ວກະ ທຸກປີ ທຸກປີ ນ້ຳຖ້ວມແລ້ວກໍແລ້ວ. ນ້ຳຖ້ວມກະເສຍເຂົ້າລະລ້າ ຕອນນັ້ນກະເຮັດແລ້ວ ແລ້ວກະນ້ຳຖ້ວມ ແຕ່ເຮົາກໍບໍ່ຮູ້ວ່ານ້ຳມັນຊິຖ້ວມດອກເນາະ. ກໍບໍ່ຮູ້ດອກ ມີແຕ່ວ່າເຮົາກໍເຮັດໄປເລື້ອຍໆ ບັດຝົນຕົກມາແຮງໆ ບັດນ້ຳຖ້ວມ. ກໍໃຜຊິຮູ້ເລີຍເທິງເນາະ. ແມ່ນ ວ່ານ້ຳມັນຊິຖ້ວມເນາະ. ມື້ນີ້ຫາໜໍ່ໄມ້ມ່ວນແຮງ ແບບທຳມະຊາດ ທຳມະຊາດ ລົມ. ທີ່ຈິງແລ້ວກໍນ້ຳຖ້ວມທຸກປີເນາະ ບາງປີກໍບໍ່ໄດ້ຖ້ວມບໍ່ ບາງປີ. ແມ່ນ ບາງປີກໍບໍ່ຖ້ວມ. ບາງປີກໍຖ້ວມເນາະ ກໍບໍ່ຮູ້ວ່າມັນຊິມາຖ້ວມຕອນໃດ ແລ້ວກໍ ຍາມໃດເນາະ. ແມ່ນ ບາງເທື່ອມັນແບບ ບາງປີກໍມັນບໍ່ໄດ້ຖ້ວມເນາະ ເຮົາກໍບໍ່ຮູ້ວ່າມັນຖ້ວມ. ເອີ ໜ້າຊິເອົາໄປແກງ ສ່ຳນີ້ກໍພໍລະ ແກງໜ້ອຍທົ່ງເນາະ ນີ້ເລີຍເນາະ ແກງໜໍ່ໄມ້ສົດໆ ສ່ຳນີ້ແຫຼະ ເພາະວ່າຂອງກິນທາງແມ່ນ້ອງສາເອົາມາແບບເພິ່ນໄປງານໜ້ອຍທົ່ງ ເອົາມາແບບໜໍ່ໄມ້ນີ້ກໍຊິເອົາໄປແກງກິນຕອນເພນເນາະ ຫຼືວ່າຕອນທ່ຽງ. ເອົາ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ບາຍບາຍ. ທາງນ້ອງທອງກໍສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ.